ລີໂດເນາະ ຫ້າເກັດ ພີ່ນ້ອງເອີຍ. ເອົາ ອັນໂສມລົງໄວ້ອັນນີ້ແຫຼະ ຢູ່ແຖວອັນຕຽງຫັ້ນແຫຼະເນາະ ເພາະວ່າຊິໄດ້ອັນເອົາໄວ້ນີ້ເລີຍ. ເອົ້າ ໂອ້ ໜັກເດ້ ຊິໄດ້ເອີຍ. ໂອ້ ນີ້ຍ່າພີ່ນ້ອງເອີຍເນາະ ຍ່າແມ່ຂອງພໍ່. ແຕ່ວ່າຫຼາຍຄູ່ຫຼາຍຄົນວ່າສ່ຳກັນກັບຕູ້ແມ່ເນາະ ເພິ່ນນັ່ງຮຽງກັນ ເພິ່ນວ່າສ່ຳກັນກັບຕູ້ແມ່ ບໍ່ໄດ້ສ່ຳເດ້ລາວກະເນາະ ພີ່ນ້ອງເອີຍ. ສະບາຍດີແມ່ ສະບາຍດີ. ສະບາຍດີ. ຈັກປີແລ້ວແມ່ ອັນທາງຍ່ານີ້? 70. ຕ່າງກັບຕຸ້ຍ. 70 ບໍ່? ແມ່ຕຸ້ຍ 62. 70. ໂອ້ ຊ່ຳຊິເອົາເມຍລຸ້ນແມ່ໄດ້ຊັ້ນນີ້ເນາະ ພໍ່ແຂກນີ້. ເອົາ ອັນໃຜບໍ່ຢາກເອົານະ? ເອົາພໍ່ມຶງຫັ້ນເດ້. ເອົາເມຍເຖົ້າ ມາໄດ້ໂດດ ເຮັດໄດ້ຊັ້ນບາດນີ້ວ່າ. ແມ່ກໍບໍ່ມີເງິນເສຍແລ້ວວ່າ. ເຮັດໄດ້ ບໍ່ໄດ້ໂດດ ຍັງອ້ອຍສາມມື້ເຮີ້ຍ. ອ້ອຍ ຢາກອ້ອຍ ເອົາອ້ອຍໄດ໋ ອ້ອຍ ບໍ່ຢາກເອົາໄດ໋. ບໍ່ຢາກເອົາຄື ໝູ່ເວົ້າແລ້ວ ໝູ່ເວົ້າວ່າ ເປັນຫຍັງຄືວ່າ ອັນ ແບບວ່າເພິ່ນມາສູ້ກັນຊີ້ບໍ່? ເອີ. ອໍ ເພິ່ນມາດິນກັນກ່ອນ. ດິນກັນກ່ອນໄດ້ເລີຍ. ເອົາ ເຮັດໄດ້ຄັນລູກແມ່ກໍມີເງິນເສຍແລ້ວ. ນະ ເອົາ ຊັ້ນແມ່ ຂອບມຸກຂອບໃຈທາງແມ່ເພິ່ນແດ່ ເພິ່ນຊ່ອຍເຮັດໂຮງທານເນາະ ນ້ຳຫວານ ເຂົ້າຈີ່ເນາະ ແລ້ວກໍນ້ຳດື່ມ ແມ່ວາສະໜາກັບອ້າຍແດງ. ເອີຍ ເອີຍ ແມ່ວາສະໜາເອີຍ ແລ້ວກໍອ້າຍແດງເອີຍ ເຈົ້າຊື້ເຄື່ອງມາລົງທານນຳພໍ່ບຸນມານັ້ນ ໃຫ້ຊຸມເຈົ້ານັ້ນລ່ຳລວຍ ຄອບຄົວເຮືອນຊຸມເຈົ້ານະ ໃຫ້ກວ້າງໃຫ້ຂວາງ ໃຫ້ຢູ່ດີມີແຮງ ແລ້ວກໍມີຄວາມສຸກຄວາມຈະເລີນ ຄອບຄົວຊຸມເຈົ້ານັ້ນ ຕົກລົງນ້ຳນະບໍ່ໃຫ້ໄຫຼໄປ ຕົກໃສ່ໄຟນະບໍ່ໃຫ້ໄໝ້ເດີແມ່ເດີ ຕົກລົງນ້ຳອັນວັງໃຫຍ່ວັງຫຼວງນະ ຄືນມາຫາແມ່ຄືເກົ່າເດີ ອັນຊື້ອັນເຄື່ອງມາໃສ່ພໍ່ບຸນມານຳນີ້ ເຮັດບຸນນຳແດ່ ໃຫ້ເບິ່ງນຳແດ່ເດີປ້າລຸງເອີຍ. ເອົາ ແຜ່ບຸນນຳເພິ່ນອີກແດ່ເນາະ ແຜ່ນຳ FC ເພິ່ນຜູ້ເບິ່ງນີ້ແຫຼະນີ້ ແຜ່ບຸນນຳແດ່ເດີ. ນີ້ແຫຼະ ແຜ່ບຸນນຳແດ່ເດີ ພວກ FC ເບິ່ງແມ່ຕຸ້ຍເຮັດບຸນນຳພໍ່ມານີ້ແລ້ວ ນຳພວກ FC ແດ່ ພວກປ້າລຸງແດ່ ແມ່ຕູ້ຢູ່ປະເທດນອກປະເທດໄທຢູ່ໃສກະຂໍແຜ່ນຳແດ່ເດີ ແມ່ຕຸ້ຍຂໍເຮັດບຸນນຳອັນພໍ່ບຸນມາແດ່ເດີ. ເນາະ ເອົາ ພີ່ນ້ອງເອີຍເນາະ ກະເປີດຄລິບ ນຳສະເໜີຄລິບຊ້າໜ້ອຍໜຶ່ງ ພໍດີອອກໄປສັ່ງເຂົ້າສັ່ງຂອງ ຕຽມໂຮງທານ ພີ່ນ້ອງເອີຍເນາະ ຢູ່ເຊໂນ ປາໂທ້ ສັ່ງຫຼາຍຢ່າງເນາະ ບໍ່ວ່າຊິເປັນນ້ຳຫວານ ພີ່ນ້ອງເອີຍ ແລ້ວກະເຂົ້າຈີ່ເນາະ ແລ້ວກະສັ່ງທັງເຂົ້າປຸ້ນແດ່ ພີ່ນ້ອງເອີຍເນາະ ກະອັນນີ້ກະເປັນນ້ຳເນາະ ນ້ຳດື່ມ 30 ແພັກ ພີ່ນ້ອງເອີຍ ນ້ຳດີໂດ້ຫ້າແພັກເນາະ ແລ້ວກະນ້ຳຢາຊິໂດະບໍເນາະ ເປັນຂອງໄທ ກະຫ້າແພັກຄືກັນ ອັນນັ້ນກະໄດ້ ພີ່ນ້ອງເອີຍເນາະ ແລ້ວກະພວກກະທິ ພວກນົມເນາະ ສັ່ງມາຕຽມເຮັດໂຮງທານມື້ອື່ນ ພີ່ນ້ອງເອີຍເນາະ ກະໂອ້ຍເນາະ ທາງບ່າວຈັນກ່ອນອື່ນເດີ ພີ່ນ້ອງເອີຍເນາະ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນ ບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ ກະຮອດເຮືອນເຖິງຊານຮຽບຮ້ອຍ ມື້ຄືນນີ້ ພີ່ນ້ອງເອີຍ ເອົາກ້ວຍເອົາອ້ອຍ ເອົາໃບຕົງໃບຕອງມາ ຖືວ່າພຽງພໍວ່າຊັ້ນຊະເນາະ ຕໍ່ຕອງທີ່ວ່ານ້ອງໆເພິ່ນໝູ່ນຳ ພີ່ນ້ອງເອີຍເນາະ ແຜ່ຕອງນຳພວກເພິ່ນ ເພິ່ນກະບໍ່ມີຫຍັງຊ່ອຍເພິ່ນວ່າ ພີ່ນ້ອງເອີຍ ມີແຕ່ຕອງ ມີແຕ່ກ້ວຍເນາະ ກ້ວຍນີ້ວ່າຈັນຊື້ເອົານຳທາງມື້ວານ ຈັກຊິສຸກບໍ່ທັນ ບໍ່ທັນແລ້ວ ພີ່ນ້ອງເອີຍ ໃຫ້ເພິ່ນນັ້ນວ່າໄປອົບໄວ້ຢູ່ໃນເຟືອງເນາະ ກະຄືຊິທັນຢູ່ ເພາະມື້ອື່ນເປັນມື້ຫໍ່ເຂົ້າຕົ້ມເຂົ້າຕາບນະ ພີ່ນ້ອງເອີຍ ມື້ນີ້ເບິດມື້ ມື້ແລງກໍເບິດມື້ເນາະ ມື້ອື່ນໜ້າຊິທ່ວງຊິທັນວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນ ພີ່ນ້ອງເອີຍ ກ່ອນອື່ນຕ້ອງຂໍຂອບມົກຂອບໃຈທາງແມ່ວາສະໜາກັບອ້າຍແດງເດີ ພີ່ນ້ອງເອີຍເນາະ ທີ່ເພິ່ນທານຮ່ວມທຳບຸນນຳເນາະ ເປັນນ້ຳດີໂດ້ ນ້ຳຢຸດ ນ້ຳຫຍັງນີ້ແຫຼະ ພີ່ນ້ອງເອີຍ ນ້ຳກິນນ້ຳດື່ມເນາະ ສ່ວນນ້ຳຄົງນ້ຳແຂງນະ ທາງມື້ອື່ນບ່າວຈັນຊິຕຽມມາ ພີ່ນ້ອງເອີຍເນາະ. ແລ້ວກະແມ່ເພິ່ນເອົານ້ຳຫວານເນາະ ນ້ຳຫວານກະສັ່ງແລ້ວພີ່ນ້ອງເອີຍ 2 ລ້ານກີບ ກະຊິຕົກຢູ່ປະມານ 70 ເນາະ 70 ໂລ 70 ກິໂລ ກະຖືວ່າສ່ຳກັບບຸນໃຫຍ່ ບຸນໃນວັດເນາະ ບຸນບັ້ງໄຟທີ່ເຮົາແຈກປີກ່ອນພຸ້ນແຫຼະພີ່ນ້ອງເອີຍເນາະ ປະມານນັ້ນເລີຍເນາະ ຄວາມຫຼາຍຂອງນ້ຳຫວານພີ່ນ້ອງເອີຍ ແລ້ວກະເຂົ້າຈີ່ເນາະ ເຂົ້າຈີ່ກະສັ່ງ 2 ລ້ານກີບຄືກັນພີ່ນ້ອງເອີຍ 2 ລ້ານກີບ ກະຊິຕົກຢູ່ 1000 ກ້ອນເນາະ ເຂົ້າຈີ່ 1000 ກ້ອນ ກ້ອນລະ 2000 ວ່າຊັ້ນພີ່ນ້ອງເອີຍເນາະ 1000 ກ້ອນ ໂທ້ ເນາະ 1000 ກ້ອນ 1000 ຄົນ ຕີໃສ່ອັນລະຄົນລະກ້ອນເນາະ ກະຖືວ່າເກືອບພັນນະ ວ່າຊັ້ນຊະ. ຈັ່ງໃດກະເດີພີ່ນ້ອງເອີຍເນາະ ທາງບ່າວຈັນບໍ່ມີຫຍັງຕອບແທນ ຕອບບຸນແທນຄຸນທາງແມ່ກັບອ້າຍພີ່ນ້ອງເອີຍເນາະ ແມ່ວາດສະໜາກັບອ້າຍແດງເດີພີ່ນ້ອງເອີຍເນາະ ກະຂໍໃຫ້ແມ່ຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ. ທາງອ້າຍວ່າເຮັດທຸລະກິດການງານໃດໆ ກະຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ສິ່ງສຳຄັນຄືສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຂວັນຍືນເນາະ ຕະຫຼອດປີຕະຫຼອດໄປເດີແມ່ເດີ ສາທຸເນາະ. ກັບແມ່ຮັກພໍ່ຮັກນຳພີ່ນ້ອງເອີຍເນາະ ແມ່ຄຳຕຸ້ຍພໍ່ບຸນລ້ຽງເນາະ ກະຂອບພະຄຸນພໍ່ກັບແມ່ຄືກັນເດີເນາະ. ແມ່ເພິ່ນກະເອົາເປັນໂຮງທານເຂົ້າປຸ້ນເນາະ ທາງຄອບຄົວຂອງພວກເຮົາໄດ້ຈັດສັນເບິ່ງແລ້ວວ່າ ໜ້າຊິແຈກຄູ່ແຈກຄົນຕອນກາງຄືນ ຕອນທີ່ເພິ່ນມາເຮັດໝູ່ມາເຝົ້າກອງບຸນນະ ມາເຕັ້ນມາແອ່ນກອງກາງຄືນວ່າຊັ້ນຊະພີ່ນ້ອງ. ກະຊິໄດ້ຍົກຍໍເພິ່ນໃນຕອນນັ້ນເນາະ ກະປະມານແມ່ເພິ່ນຮ່ວມທຳບຸນນຳເນາະ ປະມານ 60 ໂລພີ່ນ້ອງເອີຍ. ແມ່ເພິ່ນວ່າເອົາ 60 ໂລ ແຕ່ວ່າທາງຄອບຄົວຂອງພວກເຮົາກະເພີ່ມເອົາອີກເນາະ ໃຫ້ເປັນ 100 ໂລພີ່ນ້ອງເອີຍ ເພາະວ່າກັບເຜື່ອໄວ້ເນາະ ເພື່ອນີ້ແຫຼະ ເພື່ອພີ່ນ້ອງເຮົາເອງທີ່ມາຊ່ອຍວຽກຊ່ອຍງານອີກພີ່ນ້ອງເອີຍເນາະ. ເພິ່ນກະ ຄັນມັນດົງມັນເດືອກະໃຫ້ພວກແມ່ຄົງແມ່ຄົວນີ້ແຫຼະແບ່ງປັນກິນວ່າຊັ້ນຊະ ກະເລີຍສັ່ງເປັນ 100 ໂລເນາະ ກັບປູປານາແນວນີ້ແຫຼະພີ່ນ້ອງເອີຍເນາະ ເອົາມາເຮັດນ້ຳເອງວ່າຊັ້ນຊະ. ຈັ່ງໃດກະຂອບພະຄຸນພໍ່ກັບແມ່ເດີເນາະ ຂໍໃຫ້ພໍ່ກັບແມ່ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເດີເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າແບບນີ້ຕະຫຼອດໄປເດີເນາະ. ເອົາ ສາທຸພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນນຳເດີເນາະ ຂໍແຜ່ບຸນພີ່ນ້ອງເອີຍເນາະ. ມື້ນີ້ໜ້າຊິເປັນມື້ແຜ່ມື້ສຸດທ້າຍເນາະ ຊິຫາແຜ່ຄູ່ແຜ່ຄົນເພີ່ມເຕີມອີກເນາະ. ຄິດເບິ່ງກ່ອນ ບາງເທື່ອລືມເດ້ພີ່ນ້ອງ ໝູ່ຄູ່ເນາະ ມັນຫຼາຍ ຜູ້ໃກ້ຜູ້ໄກ ຄັນມັນຫຼົງມັນລືມກໍກາບຂໍໂທດຂໍອະໄພເນາະ. ຖ້າຜູ້ໃດຄິດເຫັນຄິດນັ້ນກໍມາເອງໂລດເດີພີ່ນ້ອງເດີເນາະ. ບໍ່ຕ້ອງຫາ ບໍ່ຕ້ອງໃຫ້ຮອດກໍໄດ້ເນາະ. ບາງທີລືມ ບາງທີມັນຫຼາຍວຽກງານແດ່ ຢ້ານວ່າຫຼົງວ່າລືມກໍເນາະ ຂໍໂທດຂໍອະໄພພີ່ນ້ອງເອີຍເນາະ. ມີແຕ່ວ່າແຜ່ຜ່ານຄລິບນີ້ເລີຍລະກັນເນາະ FC ຜູ້ໃຫຍ່ໃຈດີທຸກໆທ່ານເນາະ ເອົາບຸນນຳກັນເດີພີ່ນ້ອງເດີເນາະ. ເຮັດບຸນນຳພໍ່ບຸນມາພີ່ນ້ອງເອີຍ ພໍ່ແຂກ ພໍ່ຂອງບ່າວຈັນເອງນີ້ແຫຼະເນາະ. ເພິ່ນກໍໄດ້ຈາກໄປປະມານເດືອນໜຶ່ງເນາະ ເຮົາກະບໍ່ໄດ້ຄົບ 100 ມື້ຊ້ຳພີ່ນ້ອງເອີຍເນາະ. ເຮົາເຮັດໃຫ້ລາວເນາະ ຢ້ານເພິ່ນຢາກເຂົ້າຢາກນ້ຳວ່າຊັ້ນຊະພີ່ນ້ອງເອີຍ. ເຮົາກໍເຮັດໃຫ້ມັນແລ້ວມັນທົ່ວເນາະ ໃນລະດູທີ່ວ່າແລ້ງວ່າຊັ້ນຊະ. ຈັກໜ້ອຍກໍດຳໄຮ່ດຳນາອີກແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍເຊີນຊວນເດີພີ່ນ້ອງເດີເນາະ ແຜ່ບຸນແຜ່ ເອົາບຸນນຳກັນນຳເນາະ. ເອົາ ມື້ນີ້ມາເອົານີ້ລົງໄວ້ກ່ອນ ສະບາດນີ້ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນເຮັດຫຍັງເດ້ທາງນັ້ນເນາະ ມາຂົນເອົາອັນນີ້ລົງໄວ້ເດ້ ນ້ອງ ທາງເຂົ້າປະຕູເພິ່ນມາເຮັດສຽງປຸກໆເປັກໆເນາະ. ສະບາຍດີປ້າລຸງແດ່. ສະບາຍດີເດີ. ທາງນ້ອງຊາຍເນາະ ໃສສະຫຼານມາມື້ໃດ? ມາທາງຂຶ້ນລົດ. ໂອ້ ຄ່ຳມື້ນີ້ຮອດເນາະ. ຄ່ຳຮອດ ຄ່ຳຮອດ. ພີ່ນ້ອງເອີຍ ມາຂຶ້ນລົດແຕ່ລະແປດ ມາແຕ່ປາກເຊພີ່ນ້ອງເອີຍ. ອັນນີ້ເປັນດີໂດເນາະ ຫ້າແກັດພີ່ນ້ອງເອີຍ. ເອົາ ອັນໂສມລົງໄວ້ອັນນີ້ແຫຼະ ຢູ່ແຖວອັນຕຽງຫັ້ນແຫຼະເນາະ ເພາະວ່າຊິໄດ້ອັນເອົາໄວ້ນີ້ເລີຍ. ເອົ້າ ໂອ້ ໜັກເດ້ ຊິໄດ້ເອີຍ. ໂອ້ ແຂງແຮງແລ້ວກໍເນາະ. ດີໂດຫ້າແກັດນີ້ກະ ແກັດໜຶ່ງມັນຊິມີ 72 140 ເນາະ. ເອົາວາງລຽງໄວ້ນີ້ ບໍ່ພ້າວຕ້ອງເດີ. ຕົວນີ້ອັນນີ້ຊິໄດ້ແຈກຄູ່ແຈກຄົນມື້ອື່ນ. ໂອ້ ນ້ຳກະວາງລຽງກັນໂລດເນາະ ເອົາໄວ້ໃກ້ກົກໄມ້ຫັ້ນແຫຼະ. ອັນນີ້ສະເພາະຂອງແມ່ວາສະໜາກັບອ້າຍແດງເພິ່ນເນາະ ເພິ່ນຝາກຮ່ວມທານນຳເນາະ. ໝູ່ຄູ່ກະຫາເວົ້າເບິດແລ້ວພີ່ນ້ອງເອີຍ ທາງບ່າວຈັນກະໄດ້ເນາະ ແຕ່ວ່າໝູ່ຄູ່ຊິສະດວກມາບໍ່ມາກະແລ້ວແຕ່ຄວາມສະດວກຂອງທາງໝູ່ຄູ່ເພິ່ນເນາະ. ລຽງໄວ້ຫັ້ນໂລດ ເພາະວ່າຊິໄດ້ເອົາເຕັນມາອັນໜຶ່ງຢູ່ນີ້ ເອົາອັນນັ້ນກໍເອົາສອງໂລດເລີຍເນາະ ກາງ ເອົາເຈັດໂລດ. ແມ່ຕຸ້ຍວ່າເອົາຫ້າເພິ່ນວ່າ ບໍ່ພໍຫ້າ ສະເພາະກອງບຸນຫັ້ນກໍສອງ ແມ່ຄົວກໍສອງ ແຫຼະ ຈະໝ່ອງນັ່ງຄົນອີກບາດນີ້ ໝ່ອງນັ່ງຄົນກໍສອງ ແລ້ວກໍໝ່ອງອັນໂຮງທານ ໝ່ອງໂຮງທານອີກໜຶ່ງ ເອົາມາໂລດ ເອົາມາໂລດ ເອົາລຽງໄວ້ໃຫ້ມັນອັນນັ້ນ ບໍ່ສູງກໍໄດ້ ໄປຫັ້ນລະ. ເອົາມາ ມັນຮ້ອນເດ້ ຢ້ານບໍ່ມີໝ່ອງນັ່ງ. ໄດ້ຢູ່ດອກ ເພາະວ່ານຳເຮືອນຂອງອັນປ້າກໍມີສອງອັນ. ນີ້ຊິເປັນນົມເນາະ ນົມເອົາໄວ້ໃສ່ເຂົ້າຈີ່. ເຊີນຊວນພີ່ນ້ອງເດີເນາະ ຜູ້ໃດເບິ່ງຢູ່ ຜູ້ໃດຢາກມາຮ່ວມໂຮງທານນຳ ມາກິນເຂົ້າຈີ່ເນາະ ມາກິນເຂົ້າຈີ່ ມາກິນນ້ຳຫວານ ມີເຂົ້າຈີ່ເນາະ ຊິແຈກຊ່ວງອັນນ່າ ເພິ່ນມາມຸງຕອນເວັນເນາະ ພວກຜູ້ຍິງເພິ່ນມາປະມານຕອນເວັນຕອນຫຍັງ ໃຜມາກໍໃຫ້ໄດ້ກິນນະພີ່ນ້ອງເນາະ. ນີ້ເປັນຈອກ ນີ້ ອັນນີ້ຈອກກໍຊື້ມາພັນບໍ່ເນາະ. 50 ເນາະ ອັນນີ້ເນາະ 50 50 100 200 300 400 500 ຊື້ 500 500 ຄົນ ອັນນີ້ເອົາ ອຶບ ອັນນີ້ແມ່ນ້ອງເຊີເພິ່ນຊື້ອັນ ເຂົ້າມາຮ້ານ ພໍໄດ້ໃຫ້ຄົນມາເອົາແລ້ວກໍບໍ່ໄດ້ຈ່າຍເງິນ. ເຂົາເວົ້າໄດ້ຍິນ ເຂົາເວົ້າໄດ້ບໍ່ໄດ້ຍິນ. ເອົາມາໄປກິນແລ້ວກໍແລ້ວເລີຍ. ເຮັດຊັ້ນເດີ ເອົາໄວ້ນີ້ ຕົວນີ້ເນາະ. ຕົວນີ້ ບໍ່ຍາດແລ້ວເນາະ ອາຍເພິ່ນເດ້ ເຮັດຄືຢູ່ນຳວັດບໍ່ໄດ້ເດ້ເວົ້າເນາະ. ອັນນີ້ເພິ່ນ ປະຕູເພິ່ນກຳລັງເຮັດຫຍັງໃສ່ປະຕູນີ້? ເຮັດນີ້ເດ້ນະ ມັນບໍ່ພໍດີ ເພິ່ນເຮັດມາບໍ່ພໍດີ ໄດ້ເສີມໃໝ່ ໄດ້ເສີມໃໝ່ ມັນໂດ່ງໄດ໋ ມັນໂດ່ງ. ອໍ ໂຕ ຂຶ້ນໄປນັ່ງນີ້ມັນຊິຫຼຸດລົງ. ໂຕນີ້ມັນນ້ອຍໂພດ. ມາເສີມອີກ. ອັນວ່າກອງບຸນບໍ່? ເອີ ກອງບຸນ. ເຮັດ ເພິ່ນເຮັດເດີງມັນບໍ່ເຜື່ອ. ອັນນີ້ນັ້ນ ອັນນີ້ຜູ້ນີ້ນີ້ຍ່າພີ່ນ້ອງ ອັນນີ້ເນາະ ຍ່າແມ່ຂອງພໍ່ ແຕ່ວ່າຫຼາຍຄູ່ຫຼາຍຄົນວ່າສ່ຳກັນກັບຕູ້ແມ່ເນາະ ເພິ່ນນັ່ງຮຽງກັນ ເພິ່ນວ່າສ່ຳກັນກັບຕູ້ແມ່ ບໍ່ໄດ້ສ່ຳເດ້ລາວກະເນາະ ພີ່ນ້ອງເອີຍ. ສະບາຍດີແມ່ ສະບາຍດີ ສະບາຍດີ. ຈັກປີແລ້ວແມ່ ອັນທາງຍ່ານີ້? 70. ຕ່າງກັນຕຸ້ຍ 70 ບໍ່? ແມ່ຕຸ້ຍ 62. 70. ໂອ້ ຊ່ຳຊິເອົາເມຍລຸ້ນແມ່ເດ້ຊັ້ນນີ້ເນາະ ພໍ່ແຂກນີ້. ເອົາທີ່ລາວບໍ່ໄດ້ຢາກເອົາແລ້ວ ບໍ່ໄດ້ໂດດ. ອັນໃຜບໍ່ຢາກເອົານະ? ເອົາພໍ່ເບິ່ງຫັ້ນເດ້. ເອົາເມຍເຖົ້າ ບໍ່ໄດ້ໂດດ ເຮັດໄດ້ຊັ້ນບາດນີ້ວ່າ. ແມ່ກໍບໍ່ມີເງິນເສຍແລ້ວວ່າ. ເຮັດໄດ້ ບໍ່ໄດ້ໂດດ ຍັງອ້ອຍສາມມື້ເຮີ້ຍ. ອ້ອຍ ຢາກອ້ອຍ ເອົາອ້ອຍໄດ໋ ອ້ອຍ ບໍ່ຢາກເອົາໄດ໋. ບໍ່ຢາກເອົາຄື ໝູ່ເວົ້າແລ້ວ ໝູ່ເວົ້າວ່າ ເປັນຫຍັງຄືວ່າ ອັນ ແບບວ່າເພິ່ນມາຊູກັນຊີ້ບໍ່? ເອີ. ອໍ ເພິ່ນມາດິນກັນກ່ອນ. ດິນກັນກ່ອນໄດ້ເລີຍ. ເອົາເຮັດໄດ້ຄັນລູກແມ່ກໍມີເງິນເສຍແລ້ວວ່າ. ເອົາ ມື້ໃດຈະເອົາລູກເມຍນັ້ນ ເຂົາໄດ້ວ່າ ລົມນຳໝູ່ເນາະ ໝູ່ເວົ້າ ໂອ້ຍ ໝູ່ນີ້ຜູ້ວ່າຊ່ອຍເອົາເມຍເຖົ້າ ລູກໜຶ່ງສອງລູກວ່າຊັ້ນນະ. ເພາະວ່າຕູ້ແມ່ນະເພິ່ນເປັນແມ່ຮ້າງເດ້ພີ່ນ້ອງເອີຍ. ເອີ ເປັນແມ່ຮ້າງເດ້ເນາະ. ເອີ ເປັນແມ່ຮ້າງ ແລ້ວກໍມີລູກໜຶ່ງເນາະ. ເອີ ພໍ່ວ່າເປັນຜູ້ບ່າວເອາະໆ ຊົດວ່າຜູ້ບ່າວນ້ອຍພວມຈຽວ ລາວກໍໄດ້ ບໍ່ໄດ້ໂດ ໂອ້ຍ ນີ້ແຫຼະກັບອັນພໍ່ຕູ້ແກ້ວເພິ່ນນີ້ ຜູ້ສ່ຽວແກ້ວເພິ່ນນີ້ ມຶງຊິໄປເອົານີ້ໄດ້ວ່າ ມຶງເອົານ້ອຍກໍອັນເກົ່າຢູ່ ເອົາໄປເອົາມາ ເລາະໄປເລາະມາເລີຍ ເມືອບາດນີ້ ເມືອໄດ້ຈັ່ງໄດ້ຂໍນັ້ນ. ອໍ ອັນນີ້ບໍ່ໄດ້ຮູ້ ໂອ້ຍ ບໍ່ໄດ້ຮູ້ຈັກເທື່ອເດ້ນີ້ພີ່ນ້ອງເອີຍ ລາວຫາກໍບອກໄດ້ນີ້ເນາະ. ເອີ ຕະກີ້ບໍ່ໄດ້ ຖາມລາວ ບໍ່ວ່າລາວເວົ້າຫົວແອກໆໄດ້ນີ້. ເອີ ບໍ່ໄດ້ຢາກເອົາເດ້ ເອົາເມຍ ເນາະ. ເອີ ເພາະວ່າບໍ່ໄດ້ມີຜູ້ໃດເລົ່າໃຫ້ຟັງຈັກເທື່ອ. ບໍ່ ລາວກໍບໍ່ຮູ້ເດ້ເນາະ. ທາງນັ້ນກໍບໍ່ຮູ້ເດ້. ຊູກັນແລ້ວ ຊູກັນແລ້ວ ມາຫຼິ້ນນຳໝູ່ ໝູ່ນ້ອຍສ່ຳກັນແລ້ວ ມື້ນີ້ເອົາເມຍເຖົ້າ ເອົາເມຍນ້ອຍ ມີຫຍັງແລ້ວ ເພິ່ນເວົ້າ ເພາະວ່າຈ້ອຍ ບໍ່ຢາກເອົາບາດ ບໍ່ຢາກເອົາໂລດ. ກະ 62 ເນາະ ຕູ້ແມ່ ກັບ 52 ບໍ່? ແມ່ນ 52 ພໍ່ ຕູ້ພໍ່ 52 62 63 ໄປແລ້ວ. ແຕ່ວ່າອັນແມ່ຍ່ານີ້ 70 ເພິ່ນວ່າ 10 ປາຍປີ ເນາະ ປະມານ 70 ບໍ່ 70 71 ນີ້ແຫຼະເນາະ. ຊິປານນີ້ແຫຼະ. ໄດ້ໂດດ ໂອ້ຍ ຊັ້ນໂດດ ພໍແຮງເດ້ ບັດໃຜກໍວ່າ ບັດເອົາແລ້ວ ໃຜກໍຕີເດ້ເນາະ. ບໍ່ຢ້ານ ບໍ່ຢ້ານ ພໍໄດ້ຍິນຄົນເວົ້າແລ້ວກໍບໍ່ຢາກເອົາແລ້ວເນາະ. ຕະກີ້ຜູ້ເຖົ້າອັນເພື່ອນນີ້ເພິ່ນເວົ້າດີເນາະ. ແມ່ນ ເວົ້າເກັ່ງ ເພິ່ນເວົ້າເກັ່ງເດ້ ພໍ່ຕູ້ ພໍ່ຕູ້ທວດນີ້. ເອີ ຊາວບ້ານເຮົານີ້ຢ້ານລາວເບິດ ບໍ່ມີໃຜໃກ້ ບໍ່ມີໃຜໃກ້ ເພາະວ່າລາວເປັນຄ້າຍໆແບບ ເປັນຜູ້ເວົ້າເອງ ມາເອົາໝາກສີດອກສີດາ ລາວບໍ່ໃຫ້ເພິ່ນນີ້ ແນວເພິ່ນມັກເດ້. ແຕ່ກ່ອນນັ້ນໝາກສີດາຢູ່ຕາມຮົ້ວຕາມແຄນີ້ ບໍ່ມີໃຜມາຕ້ອງໄດ໋. ບໍ່ມີຕ້ອງໄດ້ ຕ້ອງໄດ້. ຄຳລາວເຢັດໃສ່ໄດ້ແມ່ນ ປຸບໂລດຄົນນຳບ້ານນະ ແມ່ຍິງກັນຜູ້ຊາຍກັນ. ເອີ ພໍ່ຕູ້ອັນນ່າ ພໍ່ຕູ້ທວດນີ້ ຈັກຊິແມ່ນຢ້ານຫຍັງແນ່ເນາະ. ເອີ ຢ້ານເອົາປາກດັງຫັ້ນແຫຼ້ວ. ເອີ ຜູ້ນີ້ນະບໍ່ຢ້ານຜູ້ນີ້. ເອີ ກະລາວກະມາຢູ່ໜ້ອຍໜຶ່ງແລ້ວກະ ບ່າວຈັນກະເກີດໄດ້ປະມານບໍ່ຮອດ 10 ປີຊ້ຳບໍ່ຈັກ ລາວກະເສຍເນາະ. ເອີ ພໍ່ຕູ້ນະ ຍັງຫາຜູ້ດີຈື່ ຜູ້ດີຂີ້ດື້ນີ້ແຫຼະ ຈື່ຜູ້ດີຊ່ຳເຂົາບໍ່ດີ. ແລ້ວກະພໍ່ຕູ້ເພິ່ນກະໄດ້ຈາກແມ່ຕູ້ໄປ. ຈາກນັ້ນກະມີແຕ່ພໍ່ພາສ້າງພາສາເລີຍ ເປັນຮົ້ວເປັນແຄນຳນີ້ກະມີແຕ່ລາວເລີຍພີ່ນ້ອງເອີຍເນາະ. ຫຼືວ່າບໍ່ ເອົາ ໄປເອົາໃຫ້ຢູ່ໄດ້ໂລດນະ ເດັກນ້ອຍເນາະ. ມັນກໍພາໄດ້ເນາະ ໄປຫັ້ນເພິ່ນເຄັ່ງຄັດເດ້ເນາະ. ເອີ ມຶງຢ້ານເຂົາບໍ່ ມຶງຢູ່ໄດ້ບໍ່ ບໍ່ຢ້ານ ບໍ່ຢ້ານ ແຕ່ວ່າບໍ່ຢ້ານດອກເພິ່ນນັ້ນ. ກໍແມ່ນຄວາມລາວຢູ່ ເພາະວ່າລາວຄົນຜ່ານວຽກພີ່ນ້ອງເອີຍ ພໍ່ ເລື່ອງວຽກເລື່ອງງານລາວຜ່ານເບິດເນາະ. ບໍ່ຢ້ານບາດນີ້. ບໍ່ໄດ້ດອກ ໂອ້ຍ ວ່າມີໝໍນີ້ເຂົາວ່າເຂົາເງິນບ້ານໆໃຫ້. ມີໝູ່ນີ້ລົມລາວເນາະ. ນັ້ນກໍໝູ່ນີ້ລົມລາວ ມີຜູ້ນີ້ອັນສູ້ແລ້ວ ສູ້ ສູ້ພໍ່ຕູ້ໄດ້ ສູ້ໄດ້. ໂອ້ຍ ພີ່ນ້ອງເອີຍເນາະ ມັນຫາກເວົ້າສະເໝີດຽວເດ້. ຄົນຢ້ານ ໃກ້ລາວໄລ່ອີກນີ້ນະ ພໍ່ເຖົ້ານະ. ໄປຕາມເມຍນີ້ນະ ບໍ່ແລ້ວເມຍລະ ຜົວ ໃຜກໍວ່າຢ້ານຜົວລາວ ຜົວລາວເກັ່ງ ແຫຼະເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ກະທາງແມ່ຍ່າເພິ່ນສອນໃຫ້ຟັງ ແຕ່ແລກໆກໍໄດ້. ໂອ້ ແຕ່ຄວາມຈິງກໍມີຫຼາຍຢູ່ທີ່ຈະຖາມລາວເນາະ. ບໍ່ຈັນນີ້ຢາກຖາມຕອນທີ່ວ່າລາວຢູ່ໃນຄຸກໃນຄາງຫັ້ນນະ ເນາະ ວ່າເອົາລະເບີດລາວອອກມາແລ້ວ ຢາກຖາມວ່າມັນເປັນແນວໃດ ມັນຢູ່ກິນແນວໃດ ມີຫຼາຍຫຼາຍຢ່າງທີ່ຢາກຖາມລາວນະ. ແມ່ເຖົ້າ ພີ່ນ້ອງເບິ່ງນຳກັນຢູ່ຕິ. ແມ່ນ ຄິດວ່າ ຍ້ອງ ຍ້ອງພໍ່ເບິ່ງນັ້ນ. ແຕ່ກີ້ມັນຊິເປັນແນວນີ້ເວົ້າ. ຄົນເຖົ້າຄົນຫຍັງຍ້ອງຄືຫຍັງນີ້. ມັນນັບຖືຄືຫຍັງນີ້ ຄົນເຖົ້ານີ້ ເລື່ອງຄົນເຖົ້ານີ້ມັນເກັ່ງອັນນີ້ ແຕ່ວ່າ ເວ້ໆໄດ້ນີ້ ຈາກໄປຊ້ຳພີ່ນ້ອງເອີຍ ກໍບໍ່ໄດ້ຮູ້ເລື່ອງລາວເລີຍເນາະ ເປັນປິດສະໜາໄປເລີຍວ່າຢູ່ໃນຫັ້ນຫັ້ນນະເນາະ ວ່າເປັນແນວໃດ ຢູ່ກິນແບບໃດ ພາກັນນອນແນວໃດ ກາງຄ່ຳກາງຄືນ ວ່າຊິຖາມຫຼາຍຢ່າງຢູ່ ບັດລາວອອກມາວ່າ ເພິ່ນບໍ່ຢູ່ນຳເພິ່ນ ແລ້ວພັດວ່າໄປປະລູກປະເຕົ້າເນາະ. ກະ ໂອ້ຍ ພີ່ນ້ອງ ໄປກໍບໍ່ຝັນເຫັນຈັກເທື່ອເລີຍ ຊ້ຳນ້ອຍເລີຍ. ບໍ່ຝັນບໍ່ເຈົ້າ? ເອີ ຕາຍດີເນາະນີ້ວ່າ. ເຮົາຝັນຢູ່ສອງເທື່ອສາມເທື່ອຝັນ. ຝັນວ່າເພິ່ນແລ່ນຂຶ້ນມາແຕ່ຫ້ວຍ ປົບ ໄປຄ້າຍໆປົບອັນອອກມາ. ເອີ ສອງຄົນ ຝັນເຫັນວ່າ ເອີ ຕາຍດີນີ້ເນາະວ່າ. ແລ້ວກໍມື້ໜຶ່ງນີ້ກໍເພິ່ນຕິດລົດໄຖບໍ່ໄດ້. ໄປຕິດລົດໄຖໃຫ້ເພິ່ນ. ຕິດແລ້ວກໍໄປຜູ້ດຽວເພິ່ນຫັ້ນແຫຼະ ບໍ່ໄດ້ເວົ້ານຳຈັກເທື່ອ ເພິ່ນບໍ່ໄດ້ເວົ້ານຳໃດ. ມີແຕ່ເຫັນຊື່ໆ ບໍ່ເວົ້ານຳ. ບໍ່ໄດ້ຝັນເຫັນຈັກເທື່ອ. ເອີ ອັນຜູ້ນີ້ກໍຄືກັນກັບພໍ່ເນາະວ່າ ພໍ່ກໍບໍ່ໄດ້ ບໍ່ໄດ້ພົວພັນໄດ້. ເອີ ບັດລູກຊາຍກໍບໍ່ ອັນແມ່ຍ່ານີ້ກໍ ທາງພໍ່ຕູ້ ພໍ່ປູ່ເພິ່ນກໍເສຍຕັ້ງແຕ່ອັນ ໂອ້ຍ ແຕ່ຊູ ຍັງສ່ຳນ້ອງວິນເນີນີ້ບໍ່ຈັກ ສ່ຳວິນເນີນີ້ຈັກ. ເອີ ເພິ່ນຈື່ບໍ່ລືມ. ໄພເຂົ້ານີ້ຈັກປີຊັ້ນ ມັນຮອດ 30 ປາຍປີແລ້ວບໍ່? ແມ່ນ ເນາະ ຄ່າໄພເຂົ້ານີ້. ເອີ ປີໄພເຂົ້າແລ້ວ ບໍ່ທັນໄດ້ຮອດ 30 ແລ້ວປ້າເອີຍ. ຮະ? ປະມານ 26 27 ນີ້ແຫຼະ ເພາະວ່າເຮົາກໍທັນຢູ່ໄພເພິ່ນເຂົ້ານະ. ອັນໃຫຍ່ເຕີບແລ້ວ ນິດໜ້ອຍຊະນີ້ກໍໄດ້. ນີ້ລະ ເຮົາເກີດນະ 26 27 ປີ. ໄພເຂົ້າບໍ່ລະເສຍ. ເອີ ປີໄພເຂົ້າເລີຍ ພໍ່ຕູ້ນະ ສ່ຳເອື້ອຍນິວຫຍັງເລີຍ. ປະມານນັ້ນແຫຼະ ເຮົານະ ສ່ຳເອື້ອຍນິວ ສ່ຳປະມານ 7 8 ປີນີ້ແຫຼະ. ເອີ ພໍດີອັນນັ້ນແລ່ນດິນນັ້ນນະ ສະຂີ້ດິນລົງຂຸມມັນ ຂຸມອັນນັ້ນ ຂຸມອັນນ່າເສົາໄຟ ສ່ຳເຂົ້ານ້ອງນິວນ້ອງເນົານີ້ແຫຼະເນາະ. ໂອ້ຍ ລືມວ່າ ນີ້ຊະພີ່ນ້ອງ ລືມ ບວດນ້ອງກໍບໍ່ໄດ້ ຍັງນ້ອຍ. ເນາະ ເອົາ ໃສ່ສາທຸແມ່ເພິ່ນຢູ່ເທິງພຸ້ນບໍ່? ຜູ້ຍັງມ້ຽນໄປສັ່ງອັນນັ້ນ ເກັບຖູເກັບບ່ວງອອກມາໃຫ້. ເອົາເນາະ ມີແຕ່ຂົນຕົວນີ້ມາໄວ້ກ່ອນ ມາຂົນຂອງແຈກມື້ອື່ນ ມື້ອັນ ມື້ບຸນ ມື້ບຸນເພິ່ນນັ້ນ ເອີ ມື້ບຸນໂລດ ມື້ບຸນແຫຼະ ພາກັນມາກິນນຳກັນເດີ ມາແຈກຊ່ອຍກັນ. ຄືຊິທັນຢູ່ດອກ ມັນຄືຊິບໍ່ຫຼາຍສ່ຳບຸນວັດເນາະ. ເພາະວ່າເພິ່ນມາເປັນທີລະຄົນສອງຄົນ ເພິ່ນບໍ່ໄດ້ມາລວມກັນຄືອັນວ່າບຸນໃນວັດ ພີ່ນ້ອງເອີຍເນາະ. ອັນນີ້ກະເປັນທາງແມ່ຍ່າເພິ່ນສອນ ກະຕາມນັ້ນແຫຼະພີ່ນ້ອງເອີຍເນາະ. ກະຄ້າຍໆວ່າແມ່ນີ້ເປັນນ້ອງ ນ້ອງຍ່າໜ້ອຍໜຶ່ງເນາະ. ນ້ອງຍ່າກະປະມານ 7 8 ປີນີ້ແຫຼະ ເວົ້າງ່າຍໆກະໄດ້ປະມານ 10 ປີເນາະ ປະມານ 10 ປີນີ້ແຫຼະນ້ອງຍ່າ. ແລ້ວກະທາງພໍ່ນີ້ກະເປັນນ້ອງແມ່ນີ້ກະປະມານ 10 ປີ. ເອີ ກະໄດ້ສາມຄົນພີ່ນ້ອງ ສີ່ຄົນ ແຕ່ວ່າຜູ້ນ້ອຍນະເສຍເນາະ. ອ້າຍນ້ອງວ່າຈັນນະ ມີສີ່ຄົນ ຜູ້ໜຶ່ງນະເພິ່ນລັກອອກມາ ຜູ້ຊາຍ ນ້ອງຂອງນ້ອງອັນນ່າ ນ້ອງອິນເພິ່ນນີ້. ພໍ່ໂຕໄດ້ປີດຽວກັນກັບອັນບ່າວແຖວ. ປີດຽວ ນ້ອງຫຼ້າຕິ. ກະຊິເປັນລຸ້ນນ້ອງແລ້ວລະກະ ນ້ອງແຫຼະ ນ້ອງ ພໍ່ແຂກກະເປັນລຸ້ນນ້ອງ. ເອີ ລຸ້ນພໍ່ແຂກກະເປັນລຸ້ນນ້ອງເນາະ ລຸ້ນນ້ອງ. ອ້າຍກະພໍ່ເອົາໄປນຳ. ໂອ້ຍ ເນາະ ອັນນ່າຈັນ ຄັນແມ່ນໂຕຂຽນ ຂຽນນັ້ນຂຽນໃສ່ກັນເດີ ຕົ້ນໜຶ່ງເດີ ກັນເຮັດຂຶ້ນໄປເດີ. ໂອ້ ເອີ ຕົ້ນມັນ ບອກ ຢ່າລືມ ໝໍນີ້ນະ ເອົາ ບອກ ຂຽນໃສ່ປຶ້ມໃຫຍ່. ເອີ ໝໍອິນເດີ ຂຽນໃສ່ປຶ້ມໃຫຍ່. ບອກທາງໝໍ ນ້ອງພຸ້ນລະ ທາງນ້ອງເພິ່ນຍັງອີກ ນຳກັບເຂົ້ານຳອີກ. ອັນຂຽນໃສ່ຕົ້ນນີ້ກໍຫາບໍ່ໄດ້ຂຽນຊື່ຕິ ຂຽນໃສ່ຕົ້ນໃຫຍ່ເອົາລະຢ່າບໍ່ ຂຽນໃສ່ຕົ້ນໃຫຍ່ເອົາລະຢ່າ. ນີ້ເພິ່ນມາຊ່ອຍວຽກຊ່ອຍງານ ເລີ່ມມາແຕ່ມື້ແລງເດ້ພີ່ນ້ອງເອີຍເນາະ. ທາງອັນນີ້ກໍໄດ້ ທາງຕູ້ຍ່າເພິ່ນກໍມາກວດສາລະວີສີວັນ ອັນນ່າເລີນທາງ ອ້າຍ ນີ້ ແກະເບິ່ງ ອັນນີ້ຊິເອົາມາໄວ້ນີ້ກ່ອນ ໂຕຂອງແຈກ. ໄວ້ນີ້ໄດ້ບໍ່? ອັນນີ້ ໄວ້ນີ້ແຫຼະ ບໍ່ເປັນຫຍັງດອກ. ນັບມື້ຄືນກໍບໍ່ນັ້ນບໍ່? ບໍ່ ຕຶງໄຟເພິ່ນຊິເອົາມາໃສ່ນີ້ອີກມື້ແລງເນາະ. ແລ້ວກໍຊິເອົາຂຶ້ນໄວ້ນີ້ບໍ່? ຂຶ້ນໄວ້ໂຕະບໍ່? ເພິ່ນຊິເອົາໂຕະໄປອັນໝ່ອງລ້າງຖ້ວຍພຸ້ນບໍ່? ມັນບໍ່ມີຫຍັງເປັນນັ້ນດອກວ່າ. ບໍ່ມີຫຍັງແນວເປັນ ຄ່ຳຄືນນີ້. ຄືນນີ້ມື້ແລງນີ້ກໍມີຄົນຢູ່ແຖວຢູ່ນີ້ເນາະ. ມີແຕ່ນ້ຳໃນຜູ້ໃດເອົາມາກໍຊິເອົາວາງໄວ້ນີ້ກໍໄດ້. ວາງໄວ້ນີ້ໂລດ. ຜູ້ໃດໝູ່ຄູ່ເພິ່ນມາຊ່ອຍນ້ຳຊ່ອຍໃນກໍເອົາໄວ້ນີ້ໂລດ. ວາງໄວ້ຮົ່ມນີ້ໂລດ. ເຫັນນຳມັນນັ້ນ ເອົາບຸນເອົາໄປແລ້ວບໍ່? ບໍ່ຢູ່ເລີຍຕິ? ບໍ່ໄດ້ເຫັນໃນຄລິບ ເອົາບຸນໄປແລ້ວ. ອໍ ໄປແລ້ວບໍ່ພໍ່ບ້ານ? ບໍ່ໄດ້ ໂທກໍໂທຖາມເບິ່ງອີກ ໄປຍັງບໍ່ໄປກໍໄປ. ນີ້ເປັນຂອງທາງແມ່ວາສະໜາ ພີ່ນ້ອງເອີຍເນາະ ເພິ່ນເຮັດບຸນນຳ ນ້ຳຫວານ ນ້ຳຫວານ 60-70 ໂລ. ອັນຈັນ ກົງດອນໂຕໄປແລ້ວບໍ່? ກົງດອນຄົນໃດ? ເອົ້າ ກົງດອນມາຮັກສານີ້ເດ້. ໄປກໍໄປເບິດສຳນັກຫັ້ນລະຕິ. ໄປບ່ອນໃຫຍ່ເພິ່ນໂລດ ເພິ່ນກໍບອກດອກບໍ່ໄດ້. ມີແຕ່ຊິ ແມ່ນໃຜເປັນຜູ້ໃຫຍ່ອັນກຳວົງດອນພຸ້ນໂລດ ໃຫ້ເຮົາໄປເປັນໜຶ່ງ ໃຫ້ເພິ່ນໄປແຜ່ໃຫ້ໄດ້. ເຮົາແຜ່ແຕ່ເພິ່ນຜູ້ດຽວຫັ້ນເນາະ. ແລ້ວກໍບອກເພິ່ນໃຫ້ແຜ່ໝູ່ພວກເພິ່ນ. ອັນນັ້ນໃຫ້ເຈົ້າໄປແຜ່ອັນພວກວົງດອນປ້ອງກັນໃຫ້ເຮົາແດ່ພຸ້ນໂລດ. ເພິ່ນກໍໄປດອກ. ໂດຍ ໂດຍ ໂດຍ. ດຽວຊິບອກເພິ່ນດອກ. ພວກວົງດອນ ຄືຖ້າເພິ່ນມາໃຫ້ລາວໄປນາກໍໄດ້ຄືກັນ ແລ້ວກໍລາວກໍ ເພິ່ນກໍບອກອັນພວກວົງດອນເພິ່ນ. ຄັນເຮົາບໍ່ໄປຊະນະອັນນາ ເພິ່ນເຖິງບໍ່ໄດ້ມາ ພວກວົງດອນ ເພິ່ນມາຮັກສາໃຫ້ເຈົ້າເດ້. ມາອຸ່ນນະ ມາເບິ່ງຄວາມຮຽບຮ້ອຍເນາະ. ເຮົາເວົ້າຊັ້ນແຫຼະ ເຮົາກໍເວົ້ານຳເພິ່ນຊັ້ນແຫຼະ ຢ້ານວ່າມັນມາ ມັນບໍ່ມີຜູ້ເອົາໄວ້ຊັ້ນຊີ້ ອັນຜູ້ບອກເພິ່ນມານຳ. ປ້ອງກັນນຳແລ້ວ. ເຮົາເຮັດວຽກແດ່ ຄັນນຳພໍ່ເຮົາຈັ່ງຊີ້ກໍໄປຫາບອກດອກອັນນ້ອງ. ໂດຍ ດຽວຊິອັນແຜ່ທາງອັນພໍ່ບ້ານໃຫຍ່ເພິ່ນອີກດອກ ໃຫ້ເພິ່ນບອກໃຫ້ເນາະ ຄືຊິນັ້ນຢູ່ດອກ. ໃສ່ຂຶ້ນເບິ່ງກອງບຸນເພິ່ນກ່ອນ. ອັນຕົ້ນໝາກມ່ວງເພິ່ນກໍກຳລັງເປັນ ອັນນີ້ໃບຕອງເພິ່ນຕາກເນາະ. ຕາກຕອງມັນບໍ່ເຂົ້າ ຕອງມາບໍ່ໄດ້ຕາກ. ເພິ່ນປິດແລ້ວ ເພິ່ນເອົາເຂົ້າກະເປົາໂລດໄດ້ມື້ວານນີ້. ມັນໂດນແຕກ. ມາຕາກແດດໃຫ້ມັນອ່ອນ. ໃຫ້ມັນໜຽວເນາະ. ແມ່ນ. ໃຫ້ມັນໜຽວ ໃຫ້ມັນຫໍ່ງ່າຍ. ອັນນີ້ເປັນເຮືອນຕູ້ພໍ່ເພິ່ນພີ່ນ້ອງເອີຍ. ອັນນີ້ກໍສີສັນນີ້ນ້ອງເພິ່ນອັນນ່າເຮັດເລືອກເອງເນາະ. ທີ່ເພິ່ນນັ້ນມາເສີມກອງບຸນ ກອງບຸນມີສອງກອງເດີເນາະ. ມີພໍ່ທ່ານໜຶ່ງເພິ່ນຖາມຢູ່ ຄືບໍ່ເຫັນກອງບຸນຈັກເທື່ອ ເພິ່ນວ່າເນາະ. ນີ້ແຫຼະ ເພິ່ນກຳລັງເຮັດຢູ່ພີ່ນ້ອງ ຍັງບໍ່ໄດ້ແຕ່ງ. ເຮັດສອງກອງ ກອງ ເພິ່ນເຮັດຊົບໃສ່ ກອງ ຕູ້ແມ່ກອງໜຶ່ງ ລູກສາມຄົນນີ້ກອງໜຶ່ງເນາະ. ເຮັດນຳພໍ່ ແລະເຂົ້າຂອງເພິ່ນກໍຢູ່ໃນນີ້ເບິດ ຍັງບໍ່ທັນໄດ້ເອົາອອກມາຄົບເນາະ. ທາງພໍ່ອັນຄຳສິງ ພໍ່ຄຳສິງເພິ່ນກໍຮ່ວມທຳບຸນນຳຢູ່ພີ່ນ້ອງເອີຍເນາະ. ກໍສາທຸນຳພໍ່ເພິ່ນຫຼາຍໆເນາະ. ກໍຊິຊື້ເປັນພວກນ້ຳພວກໃນນີ້ແຫຼະ ມາໃຫ້ແຂກໃຫ້ຄົນເພິ່ນກິນເນາະ. ເພິ່ນຍັງບໍ່ທັນໄດ້ຈັດ ຍັງບໍ່ທັນເຫັນກອງບຸນເນາະ. ມັນຊິມີເສື້ອຜ້າໜ້າແພ ຜ້າຫົ່ມ ຜ້າໝອນ ໝອນມຸ້ງເນາະ ຄົບເບິດນັ້ນແຫຼະ. ດຽວຊິໃຫ້ເບິ່ງອີກພີ່ນ້ອງເອີຍເນາະ ມື້ໜ້າເພິ່ນປຸກຕູບມື້ອື່ນ ດຽວເບິ່ງກັນອີກພີ່ນ້ອງເອີຍ. ມີແຕ່ງານວຽກແລ້ວບາດນີ້ເນາະ. ນີ້ ເອົາຂຶ້ນມາເບິ່ງກ່ອນ. ປ້າໂທ້ ເພິ່ນນັ້ນ ລ້າງອັນຜັກລ້າງຫຍ້າໄວ້ນີ້ພີ່ນ້ອງເອີຍເນາະ. ເພິ່ນຊັນໃສ່ນ້ຳໄວ້ ຢ້ານມັນຫ່ຽວ. ຢ້ານມັນຫ່ຽວ. ຜັກໜຶ່ງໂຕນີ້ ຜັກຄັນເອົາລົງແລ້ວ ຜັກຄັນ. ຜັກຄັນເອົາລົງແລ້ວ. ໂທ້ ພີ່ນ້ອງເອີຍເນາະ. ໂອ້ ອັນໃສ່ຕູ້ໄດ້ກໍມີແລ້ວ. ຜັກອັນຊິຄັ້ນນະ ອັນເອົາລູກໄປຄັ້ນແລ້ວກໍສອງກະຊາມ. ລູກເອົາມານະ. ອັນນີ້ຜັກມ້ວນໄວ້ກິນ ມ້ຽນຈັດສັ່ງລົງໃຫ້ໝູ່ປະ ແມ່ນ້ອງນິວອອກຕະຫຼາດແລ້ວ. ຈັດຖ້ວຍຈັດບ່ວງມັນເຕັມນີ້ ຂົນລົງໃຫ້ພວກຄົນງານມາຊ່ອຍ ພວກເພິ່ນມາຊ່ອຍ. ເອົາ ເພິ່ນ ສະບາຍດີປ້າລຸງແດ່. ໂອ້ຍ ສະບາຍດີ. ສະບາຍດີທາງແມ່ຕຸ້ຍເພິ່ນ ພີ່ນ້ອງເອີຍເນາະ ກະພຸກກະພາບ ຢູ່ຄູ່ມື້ນີ້. ກະພຸກກະພາບຢູ່ນຳຜັກນຳຫຍ້າ ມ້ຽນອັນຜັກຫຍ້າລົງໃຫ້ລູກໃຫ້ຫຼານລ້າງ. ລ້າງຢູ່ຕະລຸ່ມຕະລ່າງ ແລ້ວກະຖ້ວຍບ່ວງກະຂົນລົງ. ເພິ່ນຢູ່ທາງຕະລ່າງ ນີ້ແຫຼະເນາະ ທາງລູກກະໄດ້ສັ່ງເບິດແລ້ວເນາະ ເຄື່ອງຂອງທີ່ເພິ່ນເຮັດບຸນນຳເນາະ ຊິມີເຂົ້າຈີ່ເດີ. ໂດຍ. ເຂົ້າຈີ່ 1000 ກ້ອນ. ໂດຍ. 1000 ກ້ອນ 1000 ອັນ ຄູ່ຄໍໝູ່ບໍ່ເນາະ. ໂອ້ ກະຖືວ່າເກືອບ 1000 ກ້ອນນີ້ກະຢາກວ່າຢາກຫຼາຍຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນໆ ແລ້ວກະນ້ຳຫວານນີ້ກະປະມານ 70 ໂລ. ໂດຍ. 70 ໂລເນາະ ກະປະມານວ່າສ່ຳແຈກໃນວັດຕອນແຕ່ເກົ່າຫັ້ນແຫຼະເນາະ ຖືວ່າຄືຊິພໍຢູ່ນ້ຳຫວານ. ແມ່ນ. ແລ້ວກະເຂົ້າປຸ້ນ 100 ໂລ. ໂດຍ. ນັ້ນແຫຼະ ກັບນ້ຳໃນ ເອົາຂົນໄວ້ອັນຕົ້ນ ອັນນັ້ນຫັ້ນເນາະ ຊິໄວ້ແຈກຢູ່ຫັ້ນ ນ້ຳດື່ມ ນ້ຳດີດົງດີໂດ້. ອັນຊຸມເຈົ້າວ່າບໍ່ເອົາມາ ສາເຕັນມື້ນີ້ມາຕັ້ງໄວ້. ໄດ້ຢູ່ດອກ ມື້ອື່ນຈັ່ງກາງມາ ຂົນ ຄ່ອຍຂົນມານຳຫັ້ນແຫຼະ. ເອົານຳເຮືອນປ້າຫັ້ນສອງອັນເດີ. ນີ້ ມີສອງອັນຢູ່ໃນເຮືອນ ແລ້ວກະເຮືອນລຸງໃຫຍ່ແດ່ ໃຫ້ເພິ່ນເອົາແປ້ນເອົາຫຍັງມາຫັ້ນແຫຼະ. ເຮືອນລຸງໃຫຍ່ກະເອົາມາໂລດຈັກສອງສາມ ອັນເຮືອນບ່ອນ ເຮືອນ ເອົາ ເອົາ ເຮືອນນາອັນຜູ້ບ່ອນເຮືອນອັນເຄື່ອງສຽງນັ້ນສາມ ລະວ່າ ສາມເຕັນລະວ່າ ເຮືອນລຸງໃຫຍ່ກະສາມຫັ້ນ. ມາ ແລ້ວກະເຮືອນນີ້ກະສາມຫັ້ນ ກະເປັນ ເຮືອນເຮົານີ້ກະສອງຫັ້ນ. ມັນກະເປັນຫົກ ເຈັດ ແປດເດ້ ພໍດີລະຫັ້ນກະໄດ້. ໃສ່ແຕ່ບໍ່ມັນແດດມັນຫຍັງແບບ ກາງໄວ້ໂລດລູກເອີຍ. ກວ່າຄົນມາຊິໄດ້ນັ່ງກິນເຂົ້າກິນນ້ຳເດ້. ເພາະວ່າຄົນບາງຄົນເພິ່ນກະມາແຕ່ໃນມົງໃນເມືອງພຸ້ນ ຢ້ານເພິ່ນເວົ້າແຫຼະເນາະ ບໍ່ມີໝ່ອງນັ່ງ. ເນາະ ເອົາ ຊັ້ນແມ່ ຂອບມຸກຂອບໃຈທາງແມ່ເພິ່ນແດ່ ເພິ່ນຊ່ອຍເຮັດໂຮງທານເນາະ ນ້ຳຫວານ ເຂົ້າຈີ່ເນາະ ແລ້ວກະນ້ຳດື່ມ ແມ່ວາດສະໜາກັບອ້າຍແດງ. ເອີຍ ເອີຍ ແມ່ວາດສະໜາເອີຍ ແລ້ວກະອ້າຍແດງເອີຍ ເຈົ້າຊື້ເຄື່ອງມາລົງທານນຳພໍ່ບຸນມານັ້ນ ໃຫ້ຊຸມເຈົ້ານັ້ນລ່ຳລວຍ. ຄອບຄົວເຮືອນຊຸມເຈົ້ານະ ໃຫ້ກວ້າງໃຫ້ຂວາງ ໃຫ້ຢູ່ດີມີແຮງ ແລ້ວກະມີຄວາມສຸກຄວາມຈະເລີນ ຄອບຄົວຊຸມເຈົ້ານັ້ນ ຕົກລົງນ້ຳນະບໍ່ໃຫ້ໄຫຼໄປ ຕົກໃສ່ໄຟນະບໍ່ໃຫ້ໄໝ້ເດີແມ່ເດີ. ຕົກລົງນ້ຳອັນວັງໃຫຍ່ວັງຫຼວງນະ ຄືນມາຫາແມ່ຄືເກົ່າເດີ. ອັນຊື້ອັນເຄື່ອງມາໃສ່ພໍ່ບຸນມານຳນີ້ ເຮັດບຸນນຳເພິ່ນນັ້ນ ຕົກໄປທາງໃດລະຄືນຫາແມ່ຄືເກົ່າເດີແມ່ເດີ. ໂດຍ ສາທຸ. ແລ້ວກະແມ່ນຄຳຕຸ້ຍ ພໍ່ບຸນລ້ຽງນຳເຂົ້າປຸ້ນ ເນາະ ເພິ່ນເອົາ ບາດນີ້ນັ້ນແມ່ຄຳຕຸ້ຍ ແມ່ຮັກຂອງສາວຕາລຳເພິ່ນນີ້ແຫຼະ. ແລ້ວພໍ່ບຸນລ້ຽງ ສອງແມ່ນບໍ່? ແມ່ນ. ແມ່ຄຳຕຸ້ຍ ແລ້ວກະພໍ່ບຸນລ້ຽງ ແລະແມ່ຮັກນ້ອງເຊີ ແລ້ວກະເພິ່ນມາຊ່ອຍກະປຸ້ນບໍ່? ແມ່ນ. ເພິ່ນມາຊ່ອຍກະປຸ້ນ ແລະໃຫ້ຄອບຄົວເພິ່ນນະ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ເບິ່ງລູກເບິ່ງຫຼານ ເບິ່ງຄອບຄົວ ທັງແມ່ຕຸ້ຍ ທັງພໍ່ບຸນມາ ຄອບຄົວ ທັງອ້າຍຈັນ ທັງບຸນສາລະວັນ ໃຫ້ຢູ່ດີມີແຮງ ໃຫ້ສຸກ ອັນ ຮົ່ມໂພຮົ່ມໄຮຕະຫຼອດໄປເດີແມ່ເດີ. ສະບາຍດີ. ໂດຍ ສະບາຍດີ ໂດຍ ຂອບໃຈເດີເນາະ ຂອບໃຈ ທີ່ເຮັດບຸນຮ່ວມນຳກັນ ພີ່ນ້ອງ. ເພິ່ນກໍຊ່ອຍນ້ຳຊ່ອຍທ່າ ຊ່ອຍແນວຢູ່ແນວກິນເນາະ. ເພິ່ນວ່າຢາກໃຫ້ຄູ່ໃຫ້ຄົນໄດ້ກິນໃນມື້ງານ ເພິ່ນວ່າເນາະ. ເພິ່ນວ່າ ຕະກີ້ເພິ່ນວ່າຊິແຈກກັນຢູ່ໃນວັດໃນວາ ເພິ່ນກໍ ໂອ້ຍ ມາແຈກຢູ່ໃນບຸນເຮືອນເຈົ້ານີ້ແຫຼະ ເພິ່ນວ່າເນາະ. ຢາກໃຫ້ຄົນຜູ້ໃດມາກໍຢາກໃຫ້ໄດ້ກິນເນາະ. ແມ່ນ. ຜູ້ໃດເດັກນ້ອຍເດັກເລັກ ຜູ້ໃດມາກໍບໍ່ຕ້ອງອັນນັ້ນເນາະ ເພິ່ນ ຊິເພິ່ນເຍາະເອງເພິ່ນ ເພິ່ນມາເອົາໃຫ້ມາ ໃຫ້ໄດ້ກິນນັ້ນນະ. ມາແລ້ວກະເພິ່ນບໍ່ມີບ່ອນເພິ່ນໃຫ້ກິນ ແລ້ວກະເອົານຳເພິ່ນກິນ ເພິ່ນຍ່າງໄປເອົາເອງນະເນາະ. ບໍ່ຕ້ອງວ່ານັ້ນ ເພິ່ນເບິດແລ້ວກະເບິດ ເພິ່ນວ່າ ກິນເບິດແລ້ວກະເບິດ. ແມ່ນ. ກະແນມວ່າຮອດພີ່ຮອດນ້ອງ ນັ້ນແຫຼະ ແລ້ວກະຮອດປ້າຮອດລຸງ ປ້າລຸງຢູ່ໃສກະ ໃຫ້ດູແລໃຫ້ເບິ່ງນຳແດ່ເດີປ້າລຸງເອີຍ. ເອົາ ແຜ່ບຸນນຳເພິ່ນອີກແດ່ເນາະ ແຜ່ນຳ FC ເພິ່ນຜູ້ເບິ່ງນີ້ແຫຼະນີ້ ແຜ່ບຸນນຳແດ່ເດີ ນີ້ແຫຼະ ແຜ່ບຸນນຳແດ່ເດີ ພວກ FC ເບິ່ງແມ່ຕຸ້ຍເຮັດບຸນນຳພໍ່ມານີ້ແລ້ວ ນຳພວກ FC ແດ່ ພວກປ້າລຸງແດ່. ແມ່ຕູ້ຢູ່ປະເທດນອກ ປະເທດໄທ ຢູ່ໃສກະຂໍແຜ່ນຳແດ່ເດີ ແມ່ຕຸ້ຍຂໍເຮັດບຸນນຳມັນພໍ່ບຸນມາແດ່ເດີ. ເພິ່ນມີສອງຊື່ ຫຼານຢາກໄດ້ພໍ່ແຂກ ຊື່ແທ້ຈິງເພິ່ນນັ້ນພໍ່ບຸນມາ. ເຮັດດີໄດ້ເພິ່ນກະຮອດມື້ຮອດວັນເພິ່ນລະວ່າ ຮອດຍາມເພິ່ນເມືອບ້ານເພິ່ນ. ຕະກີ້ເພິ່ນຢູ່ຄົບກັບແມ່ ແລ້ວກະຮອດເມືອຮອດບ້ານຮອດເມືອງເພິ່ນລະ ເພິ່ນກະກັບບ້ານເພິ່ນ ແລ້ວກະແລ້ວແຕ່ ແລ້ວກະໃຫ້ລາວນະຂຶ້ນສະຫວັນຊັ້ນຟ້າ ຢູ່ເມືອງໃຜເມືອງມັນ ໃຫ້ຢູ່ດີມີແຮງ ພໍ່ບຸນມານະກະ ເພິ່ນມາໂມມາທານຫຍັງນະ ບໍ່ໃຫ້ໃຜຍາດໃຜຊິງ ໃຫ້ລາວໄດ້ຄົນດຽວລາວເດີ ປ້າລຸງເອີຍ ພວກ FC ເອີຍ. ໂດຍ ສະບາຍດີ. ສະບາຍດີເນາະ. ເອົາ ພີ່ນ້ອງເອີຍເນາະ ພັກຜ່ອນເດີ ທາງເຈົ້າກໍນອນຫຼັບ ອັນນັ້ນໃຫ້ນອນ ໃຫ້ ສອງສາມມື້ແລ້ວບໍ່ໄດ້ຄ່ອຍນອນ ແລ້ວກະລູກຮ້າຍ ກາງຄືນມາເດິກມາເລີຍ ຄານມາຫາພັນຊິສຽດ ພັນພູເປ້ ໂປະໂປະໂປະເປ້. ເຂົ້ານ້ຳນະ ຂ້າລູກມາຄົບກັນນີ້ນັ້ນ ແມ່ຕຸ້ຍບໍ່ໄດ້ເຮັດດອກ. ນັ່ງກິນຊື່ ນັ່ງກິນ ຢາກຫຍັງກໍເຂົາຊື້ມາກິນ. ຫາກວ່າແມ່ຕຸ້ຍນັ້ນຈັດໃຫ້ລູກໃຫ້ຫຼານເຮັດອັນນັ້ນນີ້ ເອົາຫຍັງມາແດ່ ແມ່ຕຸ້ຍບອກອະດີນີ້ນະ. ເອົາ ນີ້ແຫຼະ ເບິ່ງແລ້ວພັກຜ່ອນເພື່ອຊິແລ້ວ ພີ່ນ້ອງ ອີກສາມສີ່ມື້ພຸ້ນເດ້ເນາະ. ຢ້ານວ່າເມື່ອຍບໍ່ມຶນເນາະ ຫຼັບນອນ ກິນເຂົ້າກິນນ້ຳເດີ. ຊິແລ້ວນັ້ນກະຢູ່ ກິນແລ້ວມື້ນີ້ນະ. ແກງເຫັດນີ້ ເອົ້າ ບອກແມ່ນ້ອງເຊີກິນແລ້ວບໍ່ນີ້ນະ. ລູກກະຊິຂໍຈົບຄລິບນີ້ກ່ອນ ດຽວຫາວຽກຫາງານເຮັດອີກກ່ອນເດີ. ແມ່ນ ດຽວຊິຖ່າຍໃຫ້ພີ່ນ້ອງເບິ່ງຊົມອີກຄລິບໜ້າເນາະ. ຄລິບນີ້ໄປກ່ອນຊັ້ນແມ່. ໂດຍ ສະບາຍດີ. ສະບາຍດີເນາະ. ເອົາບຸນນຳກັນເດີພີ່ນ້ອງເດີ ເຮັດບຸນນຳຕູ້ພໍ່ເນາະ ພໍ່ບຸນມາ ຍັງໄງເນາະ ວັນທີ 28 ມື້ເຕົ້າມື້ໂຮມເດີເນາະ.